ໂອເຄ ສະບາຍດີໄວລຸ້ນ ຍິນດີຕ້ອນຮັບເຂົ້າສູ່ຊ່ອງຄຸນ Channel ຄືເກົ່າເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ຫ່າງຫາຍກັນດົນ. ຄລິບນີ້ຈະມາອັບເດດບັກແພນດ້າເນາະ ສະພາບຕອນນີ້ຄືແບບນີ້ເນາະ. ສາເຫດທີ່ມັນເປັນສະພາບນີ້ກໍຄື ດຽວຄລິບໜ້າເຮົາຈະມາເລົ່າເນາະ. ຄລິບນີ້ເຮົາຈະລອງເທສຂັບເບິ່ງກ່ອນວ່າຫ່າງຫາຍກັນດົນເນາະ ບໍ່ໄດ້ຂີ່. ໂອ້ໂຫ ສະພາບບໍ່ໄດ້ລ້າງເລີຍ. ຕອນນີ້ເຮົາໃສ່ອາມເດີມ ແລ້ວກະຊົກເດີມເນາະ ທໍ່ເດີມ ດຸມເດີມເນາະ. ເລັວໆນີ້ຈະມາຈັດໃໝ່ ເຮັດຊົງເຊັງເນາະ ລະຫວ່າງຊົງເຊັງກັບຊົງແຫວນ ໃຫ້ FC ເລືອກເອົາເນາະ ວ່າຊິໃຫ້ເຮັດຊົງຫຍັງ. ດຽວເຮົາຈະມາລອງຂັບສະຕາດເຄື່ອງໃຫ້ເບິ່ງເນາະ ວ່າຊິເປັນຈັ່ງໃດ. ຫ່າງຫາຍກັນໂຄດດົນເລີຍ 4-5 ເດືອນເນາະ ບໍ່ໄດ້ເຮັດຄລິບເລື່ອງລົດ. ນີ້ນ້ຳມັນຊຶມພີ່ນ້ອງເອີຍ ນ້ຳມັນຊຶມເລີຍໄວລຸ້ນ. ຈັ່ງໃດໄວລຸ້ນ ຍັງຈື່ກັນຢູ່ບໍ່? ສະພາບຕອນນີ້ບໍ່ໄດ້ລ້າງເລີຍເນາະ. ໂອ້ໂຫ ບອກເລີຍ ຂີ້ຝຸ່ນເຕັມ. ນີ້ສະຕິກເກີ ບໍ່ເຄີຍລືມ. ຊຸດສີຍັງບໍ່ທັນໃສ່ເນາະ ຊຸດສີກະຊິເຮັດຕອນຈັດອາມ ແລ້ວກະຊົກດຸມຍໍເນາະ ແລ້ວກະທໍ່. ຖ້າເຮົາຈັດໂຕນັ້ນໄດ້ ແລ້ວກະຊິມາເຮັດລູກ 53 ເນາະ ເຮັດລູກ 53 ຊຸດນີ້ມາເຕັມແນ່ນອນ. ເອົາ ໂອ້ໂຫ ເບິ່ງນ້ຳມັນ. ດຽວເຮົາຈະລອງຂັບເບິ່ງເນາະ ວ່າເປັນຈັ່ງໃດ. ຫ່າງຫາຍກັນໂຄດດົນເລີຍ. ສະເຕີຍັງຄືເກົ່າເນາະ ສະເຕີ 30 14. ຊຸດສີນີ້ 4 ປີແລ້ວເນາະ 2-3 ປີແລ້ວນີ້ ປະມານນີ້. ຖະຫຼອກແດ່ໜ້ອຍໜຶ່ງເນາະ ຍັງບໍ່ທັນໄດ້ອັບເດດເທື່ອ ເພາະວ່າເຮົາຍັງບໍ່ທັນມີເວລາເນາະ. ຊ່ວງນີ້ເຮັດມັນກ່ອນ ຫາເງິນແຕ່ງລົດເນາະ. ນີ້ມາອັບເດດເນາະ ຫຼາຍເດືອນທີ່ບໍ່ໄດ້ລົງຄລິບ ບໍ່ໄດ້ອັບເດດ. ຫຼາຍຄົນກໍຖາມວ່າບັກແພນດ້າຫາຍໄປໃສ? ກໍຄືຕອນນີ້ເຮົາຍັງຂີ່ຢູ່ເນາະ ແຕ່ວ່າຍັງປະຈອດໄວ້ຢູ່ເຮືອນ ເພາະວ່າເຮົາບໍ່ມີເວລາ. ເອີຍ ດຽວ ໂອ້ ໝໍ້ໄຟຍັງບໍ່ຄ່ອຍຕິດ. ຫຼາຍເດືອນນີ້ ບອກກໍບໍ່ຄ່ອຍຄ່ອງແລ້ວເນາະ. ເປັນຢູ່ບໍ່? ໄດ້ແລ້ວ ສະພາບບໍ່ໄດ້ລ້າງເນາະ. ດຽວເຮົາລອງຂັບເບິ່ງທາງໄປໜ້າເນາະ ແຖວເຮົາເຄີຍໄປນັ້ນແຫຼະ. ສະພາບຕອນນີ້ເນາະ ໂອ້ໂຫ ລະຫວ່າງຊົງແຫວນກັບຊົງເຊັງ ທຸກຄົນຄິດວ່າໃຫ້ເຮັດຊົງຫຍັງ? ຄອມເມັນມາເນາະ. ແຕ່ເຮົາກໍຢາກເຮັດຊົງເຊັງນັ້ນແຫຼະ ຊົງເກົ່ານັ້ນແຫຼະ ເພາະວ່າເຮົາມັກຊົງເຊັງເນາະ ເຮົາມັກຊົງເຊັງ. ຊົງແຫວນຄ່ອຍຈັດຄັນໃໝ່ ຄິດວ່າເນາະ. ພຸ້ນ ຄັນນັ້ນຍັງປັ່ນຢູ່ເນາະ ຂາດມື. ໂອເຄ ລຸຍ. ແປັບໜຶ່ງ ເຊັກກ່ອນ. ມີແຕ່ຄົນຖາມເນາະວ່າຄືບໍ່ເຮັດ 53 ກໍຄືຢາກເຮັດຢູ່ເນາະ ແຕ່ວ່າເຮົາບໍ່ທັນມີເວລາແຕ່ງແບບຕະຫຼອດເນາະ ຄືບໍ່ຄືຊຸດກ່ອນ. ປີນີ້ນີ້ເຮັດມັນກ່ອນ ເຮັດມັນກ່ອນເນາະ ປີນີ້ເນາະ. ແຕ່ວ່າ ຈະຄ່ອຍໄລ່ຈັດທີລະນ້ອຍເນາະ ທີລະຊິ້ນເນາະ ລະຫວ່າງ ອີຫຍັງ ໃສ່ ຕໍ່ໃສ່ ບໍ່ມີດອກ ກູບໍ່ກະດອກ ບໍ່ກະ ຕໍ່ຮ້ານຕິ ຄັນບໍ່ເມົາ ຢູ່ຫັ້ນຂ້ອຍບໍ່ກະດອກ ຂະໜາດຂ້ອຍກໍຍັງບໍ່ຢູ່ເລີຍ ບໍ່ຢູ່ເລີຍ ບໍ່ໄດ້ກິນຊ້ຳນາ ບໍ່ໄດ້ຈັກຈອກ ກິນຕອນເຮັດກິນຊື່ໆ ໄປລອງເທສລົດ ເຮັດຄລິບຫຼິ້ນໆ ຢູ່ຫັ້ນໝົດເບຍແລ້ວບໍ່? ຕາຍແລ້ວ ຢູ່ນີ້ກໍບໍ່ເຫຼືອແລ້ວ ຢູ່ນີ້ ຄົນບັກຫຼາຍໆນີ້ ກຳລັງຕັ້ງລົດ 10 ຄັນ ຖ້າຊື້ຢູ່ດອກ ຍັງບໍ່ທັນຄ່ຳ ບັດຄ່ຳພຸ້ນ ຕໍ່ດຽວນີ້ ຕໍ່ບໍ່ນີ້ນີ້ ແກັດໜຶ່ງນີ້ ກິນຢູ່ນີ້ນີ້ ແຊກັນ ເບຍປ່ອງນີ້ນະ ຄືຊິມ່ວນເນາະ. ໄປເລີຍ ບອກໃຫ້ຕໍ່ຢູ່ນີ້ກໍບໍ່ ສາເຫດທີ່ເປັນຊົງນີ້ກໍຄືຍ້ອນໂທລະສັບເຮົາເສຍເນາະ ກໍເລີຍເອົາເຄື່ອງອາໄຫຼ່ຈາກ 110 ນີ້ມາປັ່ນເວັບ 100 ແລ້ວກໍເອົາເວັບ 100 ໄປຂາຍ ກໍເລີຍອາໄຫຼ່ທັງໝົດຂາຍນຳລົດເວັບ 100 ເນາະ ນຳເວັບ 100 ຄັນທີ່ເຮົາເຄີຍປັ່ນເນາະ ຊ່ວງເດືອນ 11 ເດືອນ 10 ເດືອນ 11 ເພາະວ່າຊ່ວງເດືອນ 10 ວັນທີ 20 ປາຍເນາະ ໂທລະສັບເຮົາເສຍ ເຮົາຊື້ປະມານ 6-7 ພັນບາດນີ້ແຫຼະ ພໍດີເສຍ ມັນເສຍກໍເລີຍຄິດຫຍັງບໍ່ອອກເນາະ ເພາະວ່າເຮົາຢາກຖ່າຍຄລິບ ເຮົາຊື້ໂທລະສັບຢາກຖ່າຍຄລິບ ພໍດີມັນເສຍ ກໍເລີຍຄິດວ່າທາງອອກທີ່ດີແຫຼະ ຮະ ເລາະດິນ ເລື່ອຍສ້າງຕົກແຕ່ງນີ້. ແພງບໍ່? ແພງບໍ່? ມາໜ້ອຍໜຶ່ງນະ. ໂອ້ໂຫ ມາຕິ ລອງ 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 ລອງ. ກໍເລີຍທາງອອກທີ່ດີກໍຄືເອົາລົດເວັບ 100 ໄປຂາຍເນາະ. ໃຈກໍບໍ່ຢາກໄປຂາຍດອກ ແຕ່ວ່າໂທລະສັບກໍຢາກໄດ້ເນາະ ແຕ່ວ່າບໍ່ມີທາງອອກເລີຍ ກໍເລີຍເອົາລົດນັ້ນໄປຂາຍ ກໍເລີຍໄດ້ແຕ່ຊົງນີ້ເນາະ. ຈັ່ງໃດກໍຄ່ອຍໆໄປອີກ. ຮະ? ອີຫຍັງວະ? ມຶງເວົ້າຫຍັງວະ? ອູ້ ສາວ ນັ້ນແຫຼະທຸກຄົນ ສາເຫດທີ່ເຮັດຊົງນີ້ກໍບໍ່ແມ່ນວ່າເຊົາແຕ່ງເນາະ ກໍຄືບໍ່ມີເງິນເນາະ. ເວົ້າງ່າຍໆຊະ ບໍ່ມີເງິນ. ມີເງິນກໍຄ່ອຍຈັດເທື່ອລະເລັກເທື່ອລະນ້ອຍເນາະ ຄ່ອຍໄປຄ່ອຍມາ ນັ້ນແຫຼະ. ຄົນງົບນ້ອຍເນາະ. ຖ້າໃຜມີອາໄຫຼ່ຂາຍມືສອງກໍເອົາມາຂາຍໃຫ້ອ້າຍກໍໄດ້ເນາະ. ນັ້ນແຫຼະທຸກຄົນ ຝາກເປັນກຳລັງໃຈ ຕິດຕາມກັນຕໍ່ໄປເນາະ. ເອົາໝໍນີ້ວ່າຊິແຂ່ງກໍບໍ່ແຂ່ງເນາະ. ອ້າວ ຊິບຫາຍ ລົດດັບ ເຮ້ຍ. ເຮ້ຍ ລົດດັບ. ມັນຄືບໍ່ແໜ້ນວະ? ຖ້າແຂງກໍຄືແພ້ແຫຼະເມື່ອກີ້ນີ້. ໂອ້ໂຫ ເບິ່ງໄປເບິ່ງໄປ ມັນບໍ່ຄ່ອຍຕິດ. ໂອ້ ໝໍ້ໄຟບໍ່ຕິດ ໝໍ້ໄຟບໍ່ຕິດ. ນີ້ ໄຟບໍ່ຕິດເລີຍ. ນັ້ນແຫຼະທຸກຄົນ ຖ້າຖາມວ່າຄືວ່າຫາຍດົນເນາະ ກໍຄືຊ່ອງເຮົາຖືກປິດເນາະ ກໍເລີຍບໍ່ໄດ້ເຮັດຄລິບໃຫ້ນ້ອງໆເບິ່ງ ໃຫ້ FC ເບິ່ງ. ຫ່າງຫາຍກັນໂຄດດົນເລີຍ ບອກເລີຍ 4 ເດືອນ ເກືອບ 5 ເດືອນເນາະ. ໂອ້ໂຫ ຕໍ່ໄປນີ້ຈະເຮັດຄລິບປົກກະຕິແລ້ວ ເຮັດຄລິບປົກກະຕິແລ້ວ. ຕຶງເກີນ ລີ້ນໜ້າຕຶງເກີນ. ໂອ້ ສະພາບລົດບໍ່ໄດ້ລ້າງ ເກີນໄປ ໂຄດເປື້ອນ ໂຄດຝຸ່ນເລີຍ ໂຄດຝຸ່ນເກາະ. ໂອ້ໂຫ ດັບແຫຼະ ຊິບຫາຍ ມັນຄືມັກດັບເນາະບັດນີ້. ຊິຮອດບ້ານຢູ່ບໍ່? ອີ່ຫຍັງວະ? ໂອ້ ສຽງເລີຍ. ໂອ້ ບອກເລີຍ ໃຈໂຄດຢາກເຮັດ 53 ເນາະ ໂຄດຢາກເຮັດ ລະຫວ່າງຈັດຊຸດຊົງເຊັງໃໝ່ກັບຊຸດ 53 ຄິດວ່າອັນໃດກ່ອນ? ອັນໃດກ່ອນເນາະ? ຄິດຍາກເກີນ. ຢາກຈັດຊົງກ່ອນນາ ຄ່ອຍຈັດແລງ. ຈັ່ງໃດຫຳ ຄືມາຢູ່ນີ້ຫຳ? ຂຶ້ນໂລດແຫຼະ. ອໍ ນີ້ເນາະ ນັ້ນແຫຼະສາເຫດທີ່ເປັນຊົງນີ້ກໍຄືຍ້ອນນັ້ນແຫຼະ. ເຮົາເລົ່າຈັກໄດ້ຍິນຫຼືບໍ່ເນາະ. ຊົງຕອນນີ້ກໍປະມານນີ້ເລີຍ. ໂອເຄເນາະ ສຳລັບຄລິບນີ້ກໍປະມານນີ້ແລ້ວເນາະ. ຝາກກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໆໄປເນາະ. ຄລິບໜ້າກໍຊິມາປັ່ນຕໍ່ເນາະ ບາງທີກໍຊິເຮັດອາມໃໝ່ ເຮັດເອງເນາະ ເພາະວ່າງົບບໍ່ຄ່ອຍຫຼາຍ ງົບບໍ່ມີເນາະ ຕ້ອງຈັດເອງຊະແລ້ວ. ໂອເຄ ສຳລັບຄລິບນີ້ກໍຂໍລາໄປກ່ອນ.